ວິທີຖອນ USDT ຜ່ານ Binance. ຫຼັງຈາກທີ່ເຮົາລັອກອິນເຂົ້າສູ່ໜ້າຕ່າງຂອງໂບຣກເກີແລ້ວ, ໃຫ້ເຮົາມາຄລິກຄຳວ່າໜ້າກະດານສະຫຼຸບບາດໜຶ່ງ, ເລືອກຄຳວ່າຖອນເງິນ, ເລືອກບັນຊີທີ່ຈະຖອນ, ເລືອກຊ່ອງທາງທີ່ຈະຖອນກໍຄືເປັນຄຣິບໂຕ, ແລ້ວໃຫ້ເຮົາມາເພີ່ມບັນຊີປາຍທາງມາໃສ່ ກໍຄືເປັນເນັດເວີກ TRC20, ເລືອກຊ່ອງທາງກໍຄືເປັນຄຣິບໂຕ, ສະກຸນເງິນຄຣິບໂຕ. ຫຼັງຈາກນັ້ນໃຫ້ເຮົາໃສ່ຊື່ນາມສະກຸນບັນຊີເທຣດເຮົາ. ແລ້ວໃຫ້ເຮົາເຂົ້າໄປ Binance ຫຼືວ່າກະເປົາເງິນຄຣິບໂຕຂອງເຮົາ, ໃຫ້ເຮົາໄປຄັດລອກເອົາເລກກະເປົາເນັດເວີກ TRC20. ໃຫ້ເຮົາເຂົ້າມາ Binance, ໃຫ້ເຮົາເລືອກຄຳວ່າ Withdraw ແລ້ວເລືອກຄຳວ່າ Deposit Crypto. ຫຼັງຈາກນັ້ນໃຫ້ເຮົາຄົ້ນຫາຫຼຽນ USDT. ແລ້ວເລືອກເນັດເວີກເປັນ TRC20 ແລ້ວໃຫ້ເຮົາມາຄັດລອກເອົາເລກກະເປົາ. ຫຼັງຈາກທີ່ເຮົາຄັດລອກໄດ້ແລ້ວ ໃຫ້ເຮົາກັບເຂົ້າໄປໜ້າຂອງໂບຣກເກີອີກຄັ້ງ, ມາວາງເລກກະເປົາທີ່ເຮົາຄັດລອກໃສ່. ແລ້ວບ່ອນນີ້ເຮົາສາມາດຂຽນຄຳວ່າ Withdraw ຫຼືວ່າຖອນໃສ່ກໍໄດ້. ຫຼັງຈາກນັ້ນກົດຂໍລະຫັດຢືນຢັນຈາກທາງ Gmail. ຫຼັງຈາກທີ່ເຮົາໄດ້ລະຫັດສົ່ງມາທາງ Gmail ແລ້ວ ໃຫ້ເຮົາເຂົ້າໄປຄັດລອກເອົາລະຫັດຜ່ານ ແລ້ວກັບມາສູ່ໜ້າຕ່າງການຖອນບ່ອນເກົ່າ. ວາງລະຫັດທີ່ເຮົາກັອບປີ້ມາເມື່ອກີ້, ກົດຢືນຢັນ. ແລ້ວໃຫ້ເຮົາມາເລືອກຊ່ອງທາງການຖອນ ຫຼືວ່າເລກບັນຊີທີ່ເຮົາຫາກະບັນທຶກໄວ້ເມື່ອກີ້ນີ້. ແລ້ວໃຫ້ເຮົາໃສ່ຈຳນວນເງິນທີ່ເຮົາຈະຖອນ, ຍົກຕົວຢ່າງວ່າ 100 ກັບໜຶ່ງຫຼຽນ, ແລ້ວເຮົາຈະໄດ້ຢູ່ 100 ເພາະວ່າມັນຈະມີຄ່າເນັດເວີກ TRC20 ເວລາຝາກຖອນທຸກຄັ້ງ 1 ດອນລາ. ຫຼັງຈາກນັ້ນເຮົາກໍກົດຢືນຢັນເລີຍ.